ໄດ້ຫຍັງກິນກັບເຂົ້າ? ຫຍັງອັນນີ້ນະ? ປາ. ຕົ້ມປາມາແຕ່ໃສ? ແຕ່ໂຮງງານເຂົາໃຫ້. ຫຶ? ແຕ່ໂຮງງານນະມາ ເນາະ ໃຫ້ໄດ້ເດືອນໜຶ່ງກ່ອນເນາະ ວ່າຊິໄດ້ເດືອນເທົ່າໃດ. ຍັງບໍ່ຮູ້ຄືກັນນະ. ເດືອນໜຶ່ງ 3 ລ້ານ ຄັນເຂົາບໍ່ໄດ້ຂາດ ເພິ່ນກໍເວົ້າແນວນັ້ນ. ຮະ? 3 ລ້ານ. ເດືອນໜຶ່ງໄດ໋. ເພິ່ນໃຫ້ເທົ່າໃດແທ້ເອື້ອຍ ຕາມທີ່ເຈົ້າຮູ້? 3 ລ້ານ. 3 ລ້ານ ເດືອນໜຶ່ງໄດ໋. ໂດຍ. ເອົາ ນ້ອງມາຍຟັງຜິດແລ້ວຊະນີ້ ງານງອກແລ້ວເຈົ້າບາດນີ້. ເຂົາກຳລັງຮູ້ 2 ເດືອນ. ອໍ ອັນນີ້ເຮືອນບໍ່ ຫຼືວ່າອັນໝ່ອງເຮັດຢູ່ເຮັດກິນອັນນີ້ເນາະ? ຖ້າວ່າເຮືອນນີ້ກໍ ປາໂທ້ ໜັກເອົາເລື່ອງຢູ່ເດ້ນີ້ພີ່ນ້ອງເນາະ. ຫຼັງຄົງຫຼັງຄາ ອັນນັ້ນກໍໄມ້ຄ້ຳເອົາເນາະພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ວັນເວລາມັນກະຜ່ານໄປເນາະ. ແຕ່ກ່ອນນີ້ເຮົາກະເຄີຍເຂົ້າມາຢູ່ພີ່ນ້ອງເອີຍ ແຕ່ວ່າເຂົ້າມາກະນານແລ້ວເນາະພີ່ນ້ອງເນາະ. ບ້ານເຮືອນຊານລານຊ່ອງ ແຕ່ກ່ອນກະຍັງບໍ່ທັນໄດ້ປຸກ ບໍ່ທັນໄດ້ສ້າງ ຍັງເປັນເຮືອນຊານຫຼັງເກົ່າ ຫຼັງຜຸພັງຢູ່ເດ້. ຢູ່ນີ້ແຕ່ລະຄອບຄົວເນາະພີ່ນ້ອງເນາະ. ມື້ນີ້ພາພີ່ພານ້ອງມາຢູ່ທີ່ບ້ານຫົວລົວນອກເນາະພີ່ນ້ອງເນາະ. ມີສອງຫົວລົວ ຫົວລົວໃນກໍເປັນອີກບ້ານໜຶ່ງເນາະ. ຫົວລົວໃນນີ້ກໍແຕ່ກ່ອນໜ້ານີ້ທາງບໍ່ຊຽງເຄີຍເຂົ້າໄປມອບເຂົ້າສານອາຫານແຫ້ງໃຫ້ທາງນ້ອງ ຈັກຊື່ຫຍັງແຫຼະພີ່ນ້ອງເນາະ ຈຳບໍ່ໄດ້ແຫຼະ. ລາວຢູ່ນຳກັນນະ ຄອບຄົວມີເປັນແມ່ຮ້າງແຫຼະພີ່ນ້ອງເນາະ ແລ້ວກໍບໍ່ໄດ້ເຂົ້າໄປເລີຍຊ່ວງນີ້ກະ. ມື້ນີ້ກໍເລີຍ ນີ້ແຫຼະພີ່ນ້ອງເນາະ ບຸກມາຢູ່ເຂດຂອງທາງນ້ອງມາຍອີກຄືເກົ່າ. ນ້ອງເພິ່ນເຮັດວຽກເຮັດງານຢູ່ໃກ້ບ້ານນີ້ແຫຼະພີ່ນ້ອງເນາະ ແລ້ວພັກມາກິນເຂົ້າກິນນ້ຳຢູ່ບ້ານປ້າພີ່ນ້ອງເອີຍ. ຕອນນີ້ກະເວລາພັກກິນເຂົ້າກິນນ້ຳເນາະ ທາງບໍ່ຊຽງກໍຂຶ້ນມາຊື້ໄຮເຕີເນາະພີ່ນ້ອງເນາະ ມາຊື້ໄຮເຕີ ແລ້ວກໍເລີຍຊິເອົາມາແຊ່ເສື້ອຂາວ ເພາະວ່າເສື້ອມັນເປື້ອນ ກໍເລີຍແວະເຂົ້າມາ ແລ້ວເຫັນທາງນ້ອງເພິ່ນມາພັກວຽກພັກງານກິນເຂົ້າກິນນ້ຳແຫຼະພີ່ນ້ອງເນາະ. ເອົາ ດຽວໄປເບິ່ງໄປພູດໄປຄຸຍນຳກັນເລີຍພີ່ນ້ອງເດີເນາະ. ເຮົາກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ເວລາທ່ຽງໆ ພັກກິນເຂົ້າກິນນ້ຳ ອາກາດແດດຮ້ອນເອົ້າເນາະພີ່ນ້ອງເນາະ. ຈົບຈາກນີ້ແລ້ວກໍຈັ່ງຊິໄປຕໍ່ກັນຢູ່ເຂດຂອງທາງນ້ອງໃຈດີເນາະ ຕິດຕາມເບິ່ງບ້ານເຮືອນຊານນຳກັນອີກເນາະ ທາງນັ້ນກັບພີ່ນ້ອງເນາະ. ໄປເນາະ ຜູ້ ເປັນຈັ່ງໃດເດ້ເນາະ ກິນເຂົ້າກິນນ້ຳກັບຫຍັງເນາະ. ນີ້ພີ່ນ້ອງເອີຍ ແຕ່ກ່ອນໜ້ານີ້ເຮົາເຄີຍເຂົ້າມາຢ້ຽມຢາມລາວຢູ່ ແຕ່ພົບເຈີທາງນ້ອງມາຍແລກໆເລີຍແຫຼະ ຄັນຊິເວົ້າກັນເນາະ. ເຮືອນລາວດັງຜຸພັງເລີຍລະພີ່ນ້ອງ ແຕ່ວ່າໄມ້ໃຕ້ຕາລ່າງເຮືອນລາວເຕັມຢູ່. ມາຮອບນີ້ເນາະ ເບິ່ງ ໂອ້ ເຮັດຄັກເຮັດແນ່ດີນີ້ພີ່ນ້ອງເອີຍ. ມັນກະແໜ້ນໜາຖາວອນ ແຂງແກ່ງແລ້ວແບບນີ້ເນາະ ອຶມທຶມເລີຍ. ເສົານີ້ກະໜ້າຊາວພຸ້ນບໍ່ຈັກອັນນີ້ເນາະ. ອັນນີ້ໜ້າຈະແມ່ນເຈົ້າຂອງເຮືອນອັນນີ້ເນາະ. ສະບາຍດີເອື້ອຍເດີ. ສະບາຍດີ. ໂດຍ ປ້າ ຄືໄດ້ເຮືອນງາມແທ້. ອໍ ໂຫດດີເນາະນີ້ເນາະ. ໂດຍ ເອົາເນາະ. ໄດ້ຫຍັງກິນນະ? ກິນຜັກ. ກິນຜັກ. ມະເຂືອນີ້ເນາະ. ໂອ້ ໂດຍ ຜູ້ເນາະ ທາງນະ. ພັກເບຣກກິນເຂົ້າພໍດີເນາະ. ອໍ ປຸກແຕ່ເຫິງນະບໍ່ເຮືອນນີ້ເອື້ອຍ? ໂທດເດີ. ໄດ້ຈັກເດືອນແລ້ວນີ້? ເອົາ ກໍເດືອນນີ້ແລ້ວກໍ ຫາກໍແລ້ວນີ້ບໍ່? ຂຶ້ນແລ້ວບໍ່ນີ້ນະ? ຂຶ້ນແລ້ວ. ຂຶ້ນຮຽບຮ້ອຍແລ້ວເນາະ. ຮຽບຮ້ອຍແລ້ວ. ອໍ ໄດ້ລະຫ້າຫົກມື້ແລ້ວກໍຂຶ້ນແລ້ວ. ເສົາເນາະ ໃຫຍ່ຄັກດີໂດເນາະ. ເອົາເນາະ ຄ້ຳຄູນເຮືອນໃໝ່ ໃສ່ຫຍ້າງາມຢູ່ແລ້ວ ລ່ຳລວຍ ເກັບເງິນເກັບຄຳເກັບທອງໄຫຼມາເນາະ. ສອງ ສີ່ ຫົກ 12 ເສົາເນາະເຮືອນ. ຜູ້ນີ້ກະແມ່ນຄືກັນເດ້ເນາະ. ນ້ອງສາວນີ້ແຫຼະ. ນ້ອງສາວເຈົ້າບໍ່? ໂດຍ ມັນຢູ່ບ້ານຄານ ໄປເຮັດໂຮງງານໝົດ. ບ້ານຄານ ມີເຂົ້າກິນຈັກຊິເຮັດອັນໃດ. ເຈົ້າມາອັນເຮັດວຽກນຳກັນບໍ່ກັບນ້ອງມາຍ? ເອີ ນອນນຳກັນກັບລູກສາວ. ຜູ້ນີ້ກໍແມ່ນບໍ່? ລູກສາວ ຢູ່ນຳກັນນີ້ເນາະ. ອໍ ອັນເບົາສຽງໃຫ້ນະ ເບົາເດ້ລູກ ເບົາສຽງໃຫ້ແດ່. ເບົາໜ້ອຍໜຶ່ງລູກ ເບົາສຽງແດ່. ເມື່ອແຊງ ໂທລະສັບເມື່ອຍແລ້ວເຈົ້າເອີຍ ໂປສເຕ ປິດຈິວ່າ ມາລູຊັ້ນນະປ້າ. ໂທລະສັບເລີແລ້ວບາດນີ້ ປິດກໍບໍ່ໄດ້ບາດນີ້. ປ້າລູຊັ້ນນະປ້າ ລູນະ. ຢ່າໄດ້ ຢ່າໂຍນລົງຄອງເດ້. ອັນໃດດູ ຈັ່ງນັ້ນບໍ່ໄດ້ເບິ່ງເດ້ຫະ. ອັນນະປ້າກໍ ເນາະ ເອົາ ໃຊ້ແນວໃດ ຍັງກິນກັບເຂົ້າ ມີຫຍັງອັນນີ້ນະ? ປາ ຕົ້ມປາມາແຕ່ໃສ? ແຕ່ໂຮງງານເຂົາໃຫ້. ຫຶ? ແຕ່ໂຮງງານນະ ມາແຕ່ໂຮງງານ. ເອົາ ອັນໂຮງງານເພິ່ນເຮັດກັບເຂົ້າໃຫ້ຊັ້ນບໍ່? ໂດຍ ໂຮງງານນີ້ ເຮົາຕິດຕາກັນນະວ່າ. ເອົາ ຢູ່ໃກ້ກັນຊັ້ນບໍ່ເອື້ອຍ? ອໍ ກໍເລີຍອັນວ່າເອົາ ໂຮງງານເຮົາບໍ່ມີ ມາກິນສົມທົບນຳກັນເນາະ. ໂດຍ ມາພັກ ທາງນ້ອງມາຍນີ້ບໍ່ໄດ້ມີເນາະ. ໂດຍ ບໍ່ມີ. ອໍ ເພິ່ນບໍ່ໄດ້ແດ່ງກັບເຂົ້າເນາະ. ໂອ້ເນາະ ເອົາ ມີແຕ່ຜັກນີ້ນ້ອງມາຍ. ມີແຕ່ຜັກນີ້. ໂດຍ ຜັກກັບມະເຂືອນະ. ຜັກກູດບໍ່ ກັບມະເຂືອນີ້ບໍ່? ໂດຍ ເນາະ ບໍ່ມີອາຫານກິນຫັ້ນ. ຄໍລາວກໍຍັງດຳຢູ່ອັນນີ້ເນາະ ເຕັມ. ມື້ນີ້ເຈີພະແນກຫຍັງມານີ້? ໂອ້ຍ ໂຮງງານຕົວນັ້ນດຳໝົດ. ອັນນີ້ໄມ້ກ່ອນລະ. ອໍ ເສື້ອນີ້ບໍ່ຈັດນີ້ຈະໄປບໍ່ໄດ້ພີ່ນ້ອງເອີຍ. ແຕ່ກໍຕັດເລີຍ. ເສື້ອບໍ່ຈັດນີ້ຈັກປີແລ້ວນີ້? ຕັ້ງແຕ່ແລກໆພຸ້ນແລ້ວເນາະ. ໂດຍ ໃສ່ແທ້ໃສ່ວ່າພີ່ນ້ອງ ຄຸ້ມດີເນາະ. ບໍ່ມີເງິນຊິຊື້ເຂົ້າໂຮງງານ. ເສື້ອຊິນຸ່ງກໍບໍ່ມີ. ໂທດດີໆ ອັນນີ້. ຈຳມື ເອົາ ສູ້ໆເນາະ. ມື້ທີ ມື້ທີສີ່ແລ້ວ. ທີສີ່ບໍ່ມື້ນີ້? ໂດຍ. ລຸ້ນເບິ່ງເນາະ ໃຫ້ໄດ້ເດືອນໜຶ່ງກ່ອນເນາະ ວ່າຊິໄດ້ເດືອນເທົ່າໃດ. ຍັງບໍ່ຮູ້ຄືກັນນະ. ເດືອນໜຶ່ງ 3 ລ້ານ ຄັນເຂົາບໍ່ໄດ້ຂາດ ຄັນເຂົາເວົ້າແນວນັ້ນ. ຮະ? 3 ລ້ານ ເດືອນໜຶ່ງໄດ້. ເອົ້າ ແມ່ນບໍ່ນ້ອງມາຍ? ເຂົາວ່າເຂົາກ່ອນນັ້ນກໍໄດ້ຫຼາຍກວ່າ. ເອົາແນ່ ເຮົາເຂົ້າກຳລັງໝູ່ເດ້. ຍາກຍາຄືຊານຄືເບິ່ນຍາໝູ່ຕະໄມກະເຕີ. ເລີ່ມແບບວ່າ ເຂົ້າໃໝ່ເລີ່ມແລກເດ້ນີ້ ເພິ່ນໃຫ້ເທົ່າໃດແທ້ເອື້ອຍ ຕາມທີ່ເຈົ້າຮູ້? 3 ລ້ານ. 3 ລ້ານ ເດືອນໜຶ່ງຫັ້ນໃດ໋. ໂດຍ. ເອົ້າ ນ້ອງມາຍຟັງຜິດແລ້ວຊະນີ້ ງານງອກແລ້ວເຈົ້າບາດນີ້. ເຮົາເຂົ້າຕຳລັງໝູ່ 2 ເດືອນ 3 ເດືອນກະເດືອນໜຶ່ງ 6 ລ້ານເຂົາໃຫ້. ເຂົາໃໝ່ໆ ລູກສາວເຮົາກໍທຳໃໝ່ຄືກັນນຳມັນ. ສີ່ມື້ເຮົາ ເຂົ້າໃຈຜິດແລ້ວເຈົ້າ. ເຈົ້າວ່າອັນ ແລ້ວກໍຈະເວົ້າວ່າເລີ່ມຕົ້ນເດືອນແລກນະ ເຕັມທີ່ກໍ 4 ລ້ານວ່າຊັ້ນເນາະ. ໂດຍ ບໍ່ແມ່ນແລ້ວຊະ ເຂົ້າໃຈຜິດແລ້ວ. ມັນບໍ່ໄດ້ຖາມເຂົາອັນ 3 ລ້ານ. ເຮົາກໍຍິນເຂົາເວົ້າອັນສ່ຳນັ້ນ ເຂົາເວົ້າ. ໂອ້ຍ 3 ລ້ານກໍ 5,000 ເນາະ ບໍ່ຮອດ 5,000 ບາດຊ້ຳ. ແມ່ນ ປະມານ 4,000 ປາຍ. ຈັດເອົາເດີ. ເອົາ ອີ່ມແລ້ວເນາະ ກິນເຂົ້າກິນນ້ຳ. ອັນເຈົ້າຈຸໄຟບໍ່ເສີຍໃນເຮືອນເຈົ້າ ໄຟມອດແລ້ວບໍ່? ໄຟມອດແລ້ວບໍ່? ໂດຍ. ຍັງຢູ່ບໍ່? ຄັນວ່ານັ້ນເຮົາຊິເອົາໝີ່ມາໃຫ້ອັນຕົ້ມໃຫ້ເດັກນ້ອຍນະ. ກໍມີອະໄລ ໄປແມ່ໄປຈຸ ເຮົາຊິເອົາໝີ່ມາໃຫ້ໄປ ກັບໄຂ່ນຳ ເອົາມາໃຫ້ທາງນ້ອງມາຍ ແລ້ວເອົາໄວ້ກິນນຳກັນ. ກິນແລ້ວບໍ່? ຊຸມນີ້ກິນເຂົ້າແລ້ວບໍ່? ຍັງ. ພໍດີແລ້ວຕົ້ມໝີ່. ເນາະ ເອົາ ແລ້ວບາດນີ້ເນາະ ເດືອນລະ 3 ລ້ານ. ເຈີໄໝ? ເສື້ອຜ້າເນາະ ຂີ້ຝຸ່ນ. ບາດນີ້ໄປເຂົ້າງານຈັກໂມງບາດນີ້ເອື້ອຍ? 1 ໂມງ. 1 ໂມງບໍ່? ອັນເຈົ້າກໍໄປນຳກັນກັບລາວບໍ່? ເຮົາສອງຄົນແຫຼະ. ອໍ ເຂົ້າແຕ່ມື້ນັ້ນ ເຮັດນຳກັນເນາະ. ໂດຍ. ບ່າຍໂມງ ເລີກງານ 11 ໂມງບໍ່? ໂດຍ. ເລີກງານ 11 ໂມງ ເຂົ້າງານ ໂອ້ ສະແດງວ່າພັກກະ 2 ຊົ່ວໂມງເນາະ. ເອົາ 2 ຊົ່ວໂມງ ແລ້ວເລີກ 5 ໂມງແລງ. 5 ໂມງເຄິ່ງ. 5 ໂມງເຄິ່ງ. ໂດຍ. ອັນ ເຈົ້າເຂົ້າວຽກນີ້ແຕ່ເຫິງແລ້ວບໍ່ເອື້ອຍ ເຮັດງານຢູ່ນີ້? ສີ່ມື້ແລ້ວ. ເຂົ້າພ້ອມກັນນີ້ບໍ່? ໂດຍ. ໄດ້ທີ່ສຸດ. ເປັນໄດ້ສາຍຕາມທີ່ເອື້ອຍເຮັດງານນີ້ໂອເຄຢູ່ບໍ່? ໂອເຄ. ຮະ? ທຳມະດາຢູ່ບໍ່ ຫຼືວ່າໜັກ ຫຼືວ່າ ມັນໜັກເດ້ ມີແຕ່ຕາກແດດນັ້ນແຫຼະ ເຮັດຢູ່ໃນແດດ. ແດດແບບຮ້ອນໆແບບຊີ້ກໍແມ່ນບໍ່ໄດ້ມີຮົ່ມບໍ່ ແບບນີ້ເດີ? ບໍ່ມີ. ແບບນີ້ແລ້ວເຂົາເຮັດຫັ້ນ. ມັນຊິບໍ່ລົ້ມພຸ້ນບໍ່ອັນນີ້? ອົດທົນນັ້ນແຫຼະ. ໂອ້ຍເນາະ. ບໍ່ໄດ້ອົດທົນວ່າບໍ່ມີງານເຮັດເດ້. ມັນຫາງານຍາກເນາະ ບ້ານເຮົາເນາະ. ຍາກ ໂດຍ ມັນຍາກເດ້ຫາງານ. ສອງຄົນລູກສາວເຮົາກໍຄືກັນເດ້ ເຮັດແດດໝົດເລີຍ. ນ້ອງສາວເຮົານີ້ກໍເຮັດນຳກັນກັບລູກສາວເຮົາສອງຄົນຢູ່ ຕອນໜ້າວຽງຄຳພຸ້ນ ໂຮງງານຕົວນັ້ນມັນຢູ່. ໂດຍ ນີ້ຕອນນັ້ນ ບ່ອນນັ້ນ ໃກ້ໆບ້ານເຮົານີ້ ສອງຄົນພີ່ນ້ອງນັ້ນ. ນີ້ລູກສາວກົກເຮົານີ້. ອັນນີ້ລູກສາວກົກເຈົ້າບໍ່? ໂດຍ. ບັກ ບໍ່ແມ່ນ ເອົາໃຫ້ແບກເດົາເອງ. ມັນຄືໜ້າພໍ່ແຫຼະເປັນ. ແມ່ກັບລູກກໍເບິ່ງຄືເອື້ອຍກັບນ້ອງຊ່ຳເນາະ. ໂດຍ ວ່າບໍ່? ເອົາໃຫ້ໄດ້ບັດພວກ. ເນາະ ເອົາແຫຼະ ເຮັດແນວໃດເນາະ ອົດທົນສູ້ເອົາ ລອງເບິ່ງ ສັກຕັ້ງ ກັດແຂ້ວເບິ່ງ ເຮັດແນວໃດ. ອັນນ້ອງມາຍມາພີ້ລູກ ມາພີ້ກ່ອນ ດຽວໄປເອົາອັນນີ້ນຳບໍ່ຊຽງກ່ອນ. ເບິ່ງຂອງຢຽບມົດດຳນີ້. ຮະ? ອັນນີ້ບໍ່? ບໍ່ແມ່ນຮອຍລອງເທົ້າເຈົ້າບໍ່? ຮອຍນີ້ບໍ່? ໂດຍ. ຄັນວ່າໄປທາງໃດນີ້ເຂົາຈັບໄດ້ເດ້ນີ້ເນາະ. ເບິ່ງເຂົານອນຢູ່ນັ້ນ ຄືກັນ ຮອຍໄວ້ບໍ່? ມີແຕ່ຮອຍເຕັມຢູ່. ເບິ່ງຢຽບນັ້ນດຳ. ເສື້ອໂສ້ງຍັງເລ້ຍແທ້ນີ້ ຊັກອອກບໍ່ນີ້? ຍັງບໍ່ຮູ້ກັນ ຊັກບໍ່ອອກ ສາມເທື່ອສີ່ເທື່ອຊັກນັ້ນແຫຼະ. ອໍ ດຽວອັນນ່າ ເວລາອັນເຈົ້າກິນເຂົ້າກິນນ້ຳກໍກິນຢູ່ນີ້ບໍ່? ໂດຍ. ອໍ ມັນຄັນວ່າເຮັດຢູ່ເຮັດກິນໄດ້ຊະ ກໍກິນຢູ່ນີ້ບໍ່? ຢູ່ນີ້ວ່າມື້ກໍຫາຜັກໃຫ້ຜັກໃຫ້ປ້າຂ້ອຍຕົ້ມ ກິນຢູ່ນີ້. ໝາຍວ່າມີຫຍັງແນວກິນກໍເອົາໄວ້ໃຫ້ລາວ ລາວເຮັດໄວ້ໃຫ້ເນາະ. ໂດຍ ກິນນຳກັນນີ້ແຫຼະ. ກິນນຳກັນເນາະ. ໂດຍ. ໂອເຄ ຊະ ເອົາ ພໍດີ ດຽວບໍ່ຊຽງຊິເອົາໄຂ່ໃຫ້ໜຶ່ງແຕ້ ເອົາໃຫ້ເຈົ້າ ແລ້ວກໍໃຫ້ເຈົ້ານະຈັດແຈງ ເຈົ້າກໍເລີກງານມາ ເຈົ້າກໍກິນຢູ່ນີ້ເດີ. ໂດຍ. ເຈົ້າວ່າກິນເຂົ້າຢູ່ເຮືອນປ້າ ເຈົ້າກໍໃຫ້ເພິ່ນເຮັດກິນຢູ່ນີ້ເນາະ. ໂດຍ. ມີສ່ຳໃດກໍກິນສ່ຳນັ້ນແຫຼະເນາະ ແບ່ງກັນ. ບໍ່ຊຽງກໍຈັກຊິຊື້ຫຍັງມາຝາກພີ່ນ້ອງ ມາຊື້ເຄື່ອງ ມາຊື້ໄຮເຕີ ກໍເລີຍແວະເຂົ້າມາເບິ່ງ ພໍດີລະ ເຈົ້າກໍຢູ່ນີ້ພໍດີເລີຍເນາະ. ຊັກບໍ່ໄດ້ອອກໄດ້ສົ່ງນີ້ເນາະ. ຊັກບໍ່ໄດ້ອອກແລ້ວ ໃຫ້ແມ່ ເຈົ້າຊັກຈັກເທື່ອແລ້ວນີ້? ຫຼາຍເທື່ອ ແມ່ຂ້ອຍຊັກໃຫ້. ບໍ່ອອກບໍ່? ມັນອອກສາມເທື່ອສີ່ເທື່ອຊັກແມ່ນແຫຼະ ມັນຊິອອກໄດ້ ມັນຍາກນິດໜຶ່ງ. ໃສ່ໄຮເຕີນີ້ອອກຢູ່ບໍ່ນີ້ເນາະ? ໄປບໍ່ແລ້ວນີ້ເນາະ. ໃສ່ເສື້ອຂາວກໍດຳກວ່ານີ້ອີກ. ລອງໃສ່ເສື້ອຂາວເບິ່ງເດີ. ໂອ້ຍ ບໍ່ ຢ້ານມັນບໍ່ອອກເລີຍຊັກເສື້ອ. ຊ່ຳໃສ່ແລ້ວກໍຊ່ຳຖິ້ມເລີຍເດ້ເນາະ. ໂດຍ. ຈັກໜ້ອຍກໍບໍ່ມີເຄື່ອງຊິໃສ່ແລ້ວ. ໃສ່ເສື້ອຕົວເກົ່ານີ້ແຫຼະ. ໂດຍ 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 ເອົາ ເບິ່ງກ່ອນ. ໂອ້ຍ ຮ້ອນແທ້ນີ້ພີ່ນ້ອງເອີຍ. ອັນ ເອົາໝາກຈົກມາວ່າຊິເອົາໄປໃຫ້ທາງ ອັນນີ້ພີ່ນ້ອງ ພໍ່ນ້ອງປູນາເພິ່ນເຂົາເຈົ້າເກຍ. ໂອ້ຍ ເສື້ອບໍ່ໃສ່ແທ້ນະພຸ້ນນະ ໄປໃສ່ເສື້ອແດ່ກວ່າລູກ. ນ້ອງເຈາະເຫຍື່ອຕອນມຸງ ເຈາະເຫຍື່ອມືເດີ ປ້າແມ່ໄປເຫຍື່ອ ໃສ່ເສື້ອແດ່ເດີ ນ້າບ່າວຖ່າຍບໍ່ໄດ້ເດ້. ປ້າແມ່ໄປເຫຍື່ອ ເອົາລູກ ເອົາ ເອົາ ໄຂ່ໄກ່ ນ້າເອົານະ ມັນຢາກໄດ້ນີ້ເດີ ນີ້ເດີ ເດີ ເຈົ້າເຮັດນອນລົງ ຢ່າມັນສະດຸດລົງ. ເອົາກ່ອນ ມາເອົາໝີ່ກ່ອນ ດຽວຈັ່ງຫໍ່ໝີ່ກັນເບິ່ງກ່ອນ. ອັນນີ້ພີ່ນ້ອງລູກຫຼານເບິດເລີຍບໍ່ນີ້ນະ? ນີ້ຫຼານເຮົາ ອ້າວ ຍົກມາສິ ໄດ້ ບໍ່ ດຽວ ເຈົ້າຕົ້ມນ້ຳແລ້ວບໍ່? ໂດຍ. ຕົ້ມແລ້ວເຈົ້າແກະແລ້ວ ນີ້ແບ່ງໃຫ້ເຂົາເຈົ້ານີ້ກິນນີ້ ກິນບໍ່? ຈອນກ່ອນ ປັນກັນສະບາຍ ເປັນໃຜມັນອັນນັ້ນ. ເອົາເປັນຫໍ່ເລີຍກວ່າບໍ່? ເອີ ເປັນຫໍ່. ອໍ ເອົາສະນ້ອງໄມ້ ເອົາໄຂ່ນີ້ໃຫ້ປ້າເຈົ້າກ່ອນກໍໄດ້ ໃຫ້ປ້າເຈົ້າກ່ອນ ເອົາໃຫ້ເພິ່ນຄົນລະຫໍ່ກໍໄດ້ລູກ. ຄົນລະຫໍ່ ອັນນີ້ໜ້າຈະຈັ່ງວ່າກັນ ເຊົ້າໂດນ. ເອົາ ຄົນລະຫໍ່ ຄົນລະຫໍ່. ຂອບໃຈກໍລູກ ຂອບໃຈ. ໄປ ຂອບໃຈ ຂອບໃຈ ເຮັດຢູ່ບະ ເອີ ອ່ະ ໄປເນາະ. ອາຊິບໜຶ່ງ. ເອົາມາຊິ ມີກະເຂົ້າກັບລົດໄດ້ກ່ອນ ມາຂຳມຶງນີ້ ເຈົ້າອ້ວນ. ເອົາ ລອຍທີ່ໄຫນ ລອຍພໍທຸກຕະນີ້ລະ. ພໍຊ່ຳບໍ່ຈັກເນາະ ມັນມີ 10 ຫໍ່ໜຶ່ງບໍ່ຈັກ. ພໍລະເບິ່ງນີ້. ໝໍ້ໄກ່ເອົາໃສ່ໝໍ້ ເອົາໄກ່ພີໄປຕະຍອງ. ໝົດແລ້ວ ເບິດແລ້ວ. ເບິດແລ້ວ ມີ 10 ຫໍ່ໜຶ່ງ. ໂອ້ຍ ນີ້ແຫຼະ ໃຜບໍ່ໄດ້ກໍເອົາໄວ້ຮອບໜ້າລູກເດີ. ຂອບໃຈ ຂອບໃຈ ຂອບໃຈ. ໄປ ພາກັນເມືອ. ເຈິງ ຈູ້ ຈູ້ ຢຽບ. ໂອ້ໂຫ ດີໃຈແຮງຫຼາຍ. ເອົາໄວ້ກ່ອນ ຈາກກ່ອງມັນ ເອົາໄວ້ເກັບໃສ່ເຄື່ອງຂອງ. ອັນນີ້ໄດ້ຊະ ບໍ່ພໍຊ້ຳເນາະ. ຮ້ານຄ້າຢູ່ນີ້ໄກຢູ່ບໍ່ເອື້ອຍ? ຮ້ານຄ້າຢູ່ໃສ? ໄປຊື້ບໍ່ຊະ? ເຮົາຊິເອົາເງິນນະ ເຈົ້າຕົ້ມນ້ຳແລ້ວບໍ່ນະ? ເອີ ເຂົາຕົ້ມແລ້ວ. ເອີ ມັນບໍ່ພໍແລ້ວນີ້ເນາະ. ຈັກຫໍ່ຊະນີ້ ສອງຫໍ່ບໍ່? ຕົ້ມແລ້ວກໍໃສ່ໄຂ່ນຳເນາະ. ໂດຍ ກິນອີກຢູ່ບໍ່ເຈົ້າກະ? ອີ່ມແລ້ວ. ອີ່ມແລ້ວ. ໃສ່ນຳບໍ່? ໃສ່ເຊີ ສອງຈານ. ຕົ້ມໄຂ່ຫັ້ນແຫຼະຊະເນາະ. ນີ້ໄດ້ຊະ ໝໍ້ລາວຕົ້ມໝໍ້ໜ່ວຍບັກໃຫຍ່ພີ່ນ້ອງເອີຍ. ຕົ້ມໝີ່ນີ້ແຫຼະ ເອົາໝໍ້ໃຫຍ່ຊິຕົ້ມໝີ່. ບໍ່ ຄັນວ່າຕົ້ມຫຼາຍຄົນກິນນະຄັກຢູ່ບັດນີ້ເນາະ. ຕົ້ມແກະໆໃສ່ແລ້ວແບ່ງເປັນຖ້ວຍໃຫ້ເຈົ້າກິນ. ແມ່ນບໍ່? ເອົາໄປແກະໃສ່ນ້ຳຕົ້ມເອົາໄປ ບໍ່ກິນດິບເດີ. ກິນດິບມັນບໍ່ອີ່ມ. ເອົາລະ ໄຂ່ກໍເອົາໄວ້ໂລດລະ ຈົມໄປໄວ້ໃນ ມັນຊິແຕກ. ໃຫ້ປ້າຂ້ອຍຈັກໜ້ອຍແມ່ນ. ຮະ? ໃຫ້ປ້າຂ້ອຍແມ່ນ. ມື້ນີ້ມັນແມ່ນຈັກໜ້ອຍ ເອີ ເຮົາໄປອີກ. ເອົານະ ເອົາໃຫ້ປ້າເຈົ້າໄປຊື້ມາເພີ່ມອີກກໍໄດ້. ຈາກປົນລຳ ມາໃສ່ເພີ່ມອີກເອື້ອຍເດີ. ອັນນ່າ ນີ້ໄຂ່ກໍມີນີ້ ເຈົ້າເຄາະໄຂ່ໃສ່ກໍໄດ້ເດີ. ເອີ ໂດຍ ຕົ້ມໃສ່ໄຂ່. ເອົາ ຕົ້ມໃຫ້ແລ້ວ ພາກັນກິນ ແລ້ວກໍຈັ່ງພາກັນໄປເຮັດວຽກ. ຍ່າງໄປເບິ່ງອັນໝໍ້ລາວຕົ້ມມັນກ່ອນໄປ. ນຶກວ່າໝໍ້ຕົ້ມໜໍ່ໄມ້. ເນາະ ກະດາກບາກ. ນັ້ນແຫຼະ ມີໃຫ້ທາງນ້ອງໆເພິ່ນເບິດເລີຍ ກິນ ຄິດວ່າຊິຕົ້ມນີ້ແຫຼະພີ່ນ້ອງ. ປາດໂທ້ ໂອ້ ຮ້ອນ ເນາະ ຮ້ອນ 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 ເອີ ຮ້ອນແຮງ. ເອົາ ໄປສະລໍອີກຈັກໜ້ອຍເນາະ. ປ້າລາວມາຊື້ມາໃສ່ເພີ່ມອີກ. ໂອ້ ເນາະ ກະດາກບາກເຕ. ເອົາ ນາງກ່ອນ ໃຊ້ລົດເຈົ້າຢູ່ໃສຊະ? ກໍສີນີ້ແຫຼະເນາະ. ໂດຍ. ຄັນວ່າສ່ວນຫຼາຍຄືເຂົາເຈົ້າອັນວ່າໄປເຮັດງານໄກ ກໍບ້ານໄກກໍມີແຕ່ນັ່ງກິນຢູ່ຫັ້ນເນາະ. ໂດຍ. ອັນຢູ່ກະຕູບຫັ້ນບໍ່ເອື້ອຍ? ແມ່ນບໍ່? ຢູ່ກະຕູບຫັ້ນບໍ່? ໂດຍ ຢູ່ກະຕູບນັ້ນ ມື້ເຂົາກິນ ມື້ກໍກິນຢູ່ໃນໂຮງງານນັ້ນກໍໄດ້. ເບິ່ງມືເຮົາແຕ່ມື້ວານນີ້ ຫົກຕີນໝົດແຕກ. ອໍ ໃຊ້ເຮັດຊີ້ເບິ່ງຢູ່ຫາເລັບມືນະ. ປ້າ ມັນເຂົ້າເລັບມືເນາະ ຈົນຂາວເບິດເລີຍ. ນີ້ມັນເຮົາລ້າງແລ້ວ ບໍ່ໄດ້ລ້າງ ມັນດຳກວ່ານີ້ອີກ. ອັນນີ້ລ້າງແລ້ວ ອັນນີ້ນະ ລ້າງແລ້ວ. ຄັນບໍ່ລ້າງນີ້ ຈັກຊິສ່ຳໃດບໍ່? ລ້າງໃສ່ສະບູແລ້ວນີ້ບໍ່? ໂດຍ. ກໍຍັງຢູ່. ໂອ້ ແລະ ອັນນີ້ເນາະ ໃສ່ອັນນີ້ບໍ່? ໃສ່ຜ້າປິດປາກຢູ່ບໍ່? ເຈົ້າເຮັດງານ ໃສ່ຢູ່ ເຂົາໃຫ້. ເຂົາເຈົ້າໃຫ້ຢູ່ເນາະ. ໂດຍ ມັນດຳຄືເກົ່ານັ້ນແຫຼະ. ເລີ່ມຕົ້ນບັດເອົາໄປເອົາມານັ້ນແທ້ເດືອນລະ 3 ລ້ານເນາະ ເຂົ້າໃໝ່. ໂດຍ ວ່າເຮົາເຂົ້າຕຳລັງໝູ່ປະມານ 2 ເດືອນ 3 ເດືອນ ເຂົາຂຶ້ນໄດ້ເງິນ. ກໍປະມານ 2-3 ເດືອນຈັ່ງເພີ່ມໃຫ້. ຍັງບໍ່ຮອດແລ້ວ 2 ເດືອນ 3 ເດືອນ. ເອີ ບໍ່ຊຽງຄິດວ່າຢູ່ວ່າ ຄັນວ່າຢູ່ບ້ານເຮົານີ້ ຄຳເລີ່ມຕົ້ນແລກໆເດ້ນີ້ ຖ້າເງິນເດືອນສະປີດ 4 ລ້ານ ຖືວ່າເຖິງ 6 ລ້ານນີ້ ປະ ບໍ່ແມ່ນວ່າລະດັບໜຶ່ງຢູ່ໃດ໋. ກໍດີໃຈແລ້ວ ຊ່ຳນັ້ນຊິໄດ້ເງິນຫຼາຍ. ອັນນີ້ມັນບໍ່ແມ່ນເນາະ ບໍ່ຢູ່ເຕັມທີ່ນີ້. ໂອ້ຍ ຄິດຢູ່ໃດ໋ ວ່າຊິຖາມຢູ່ ມັນບໍ່ໄດ້ຊ້ຳ. ມີຄ່າລະມັນ. ເອົາ ເຮັດຈັ່ງໃດໄດ້ເຮັດເດ້ເນາະ. ຄັນວ່າຢູ່ກໍຈັກຫາໜໍ່ໄມ້ຂາຍກໍຈັກແນວໃດເນາະ. ໂດຍ ຫາໜໍ່ໄມ້ຂາຍຢູ່ເຮືອນກໍມີແຕ່ເສຍຫຍ້າເຂົ້ານັ້ນ. ເສຍຫຍ້າເຂົ້າ ເສຍຫຍ້າມັນ. ງານແບບວ່າວຽກງານອັນຢ່າງອື່ນກໍບໍ່ໄດ້ມີບໍ່ ນອກຈາກຕົວນີ້ນີ້? ບໍ່ມີແລ້ວ. ເຂົາສະໝັກນີ້ ເຂົາ ບໍ່ມີໝົດ ຄົນຫຼາຍແລ້ວ ເຂົາບໍ່ຮັບແລ້ວ ເຂົາວ່າ. ເຕັມໝົດແລ້ວເນາະ. ໂດຍ. ຄົນງານເຕັມ ກໍເລີຍບໍ່ຄ່ອຍຮັບຄົນງານເພີ່ມອີກ. ໂດຍ. ບັກເວີເດັດ. ເນາະ ພໍດີລະ ຈັກໜ່ອຍຈັ່ງໄປວຽກເນາະ ອີກຊົ່ວໂມງໜຶ່ງເນາະ. ໂດຍ. ອີກຊົ່ວໂມງໜຶ່ງພໍດີ. ອັນເດ ແກະໃສ່ເພີ່ມອີກ ພາກັນກິນຊຸມເຈົ້າ. ເອົາໄຂ່ໄກ່ອັນເດນະ ໄປເຄາະໃສ່ໄປ. ອາຍຸແຫວກກິນລີ ແລ້ວໄຂ່ເຮົາເອົາມາໃຫ້ລາວແລ້ວ ວ່າລາວມາເຮັດງານຢູ່ນີ້ ເຮັດກິນນຳກັນເລີຍເດີ. ແຫຼະ ມາເອົາເຈົ້າກະເຕັນໃນກະກລຸໃນ ໄດ້ຕັ້ງໃນ. ໂອ້ ເອົາໄຂ່ໄກ່ນະໄປຕອກໃສ່ນະ ມັນຈັ່ງແຊບ. ເອົາໄປໂລດຮະ. ອໍ ເຮັດມາມ່າຫຍັງກໍເພິ່ນຮ້ອງນີ້. ສຸກແລ້ວໂຕນັ້ນ. ໄອ້ສະຫງ່າ ເອົາເນາະ ຕົ້ມໃຫ້ເດັກນ້ອຍຫັ້ນລະກິນ ທັງນ້ອງໆເພິ່ນຫັ້ນລະ. ເຮີນະ ເພື່ອນຈະບຸນມາບັນໄດບໍ່? ກໍກ່ອນໂຕ ອັນໂພດເປືອຍຢູ່ສັງນະ ຂະເຈົ້າເວົ້າ ນາຍໂຕລອງເລີຍ ປະລະປະປະ ປະລະປະປະ ໄດ້ຈານໂຫນ. ເອົ້າ ອັນກີ້ນີ້ຄືຄົນຫຼາຍນີ້ ເພິ່ນໄປໃສເບິດຊັ້ນ? ເຂົາເມືອແລ້ວ ເມືອເບິດແລ້ວ. ລູກນີ້ກໍຢູ່ນຳກັນບໍ່ເອື້ອຍ? ຢູ່ເຮືອນຫຼັງນີ້ບໍ່ ລູກເຈົ້າກະ? ນີ້ລູກເພິ່ນສາວ ລູກສາວກົກຫັ້ນນະ. ໂດຍ ອັນຜູ້ກີ້ນີ້ແຫຼະ. ອໍ ເຮືອນລາວປຸກຢູ່ນີ້ເນາະ. ໂດຍ. ອໍ ເປັນເຮືອນຊັ້ນດຽວເນາະ. ໃສ່ເພດານແອ້ມເອົາ. ເອົາ ສະພາກັນກິນຕົ້ມໝີ່ຕົ້ມຫຍັງໂລດເນາະ ກິນເຂົ້າກິນນ້ຳອີກ. ບໍ່ເຊີງຊິໄປວຽກຕໍ່ອີກກ່ອນບາດນີ້ເດີ. ໂດຍ. ໂອ້ ອັນເລີກຈັກໂມງກໍ 6 ໂມງ 5 ໂມງຄືເກົ່າເນາະ. ເອົາ ຟັງເບິ່ງຊ່ວງແລງໆ ຄັນວ່າເວລາທັນ ດຽວຊິເຂົ້າໄປຢ້ຽມຢາມຢູ່ເຮືອນອີກເນາະ. ໂດຍ. ເອົາ ກັບກ່ອນເດີ. ໂດຍ. ເອົາ ຢູ່ດີມີແຮງ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ທາງເບົາສຽງຂັບສາຍນີ້ເດີ ໃຫ້ຢູ່ດີມີແຮງນີ້ເດີ. ໂອ້ຍ ເນາະ ໂອເຄ ພີ່ນ້ອງເອີຍ ປ້າ ໂຫດເນາະ ແຖວຄໍເນາະ. ໂອ້ ໃສ່ສະບູນີ້ ຊູນີ້ເບິດຫຼາຍກ້ອນເຕີບຢູ່ດອກ. ລະເອີຍເດີ ກັບກ່ອນເດີ. ໂດຍ ໂດຍ ເອົາເນາະ. ໄປກັບກ່ອນບາດນີ້. ເບິ່ງເດີ ລະບ່າວຊິຖອຍລົດກ່ອນ. ລ້ຽງໝູເນາະ ເຮືອນເຈົ້າກໍເນາະ. ຈັກໂຕນີ້ທັງເບິດນີ້? ໂຕດຽວກໍຕາຍແລ້ວແຫຼະ. ໂອ້ ຍັງໂຕ ລ້ຽງໝູເນາະ. ເອົາເນາະ ເອົາລະ ເປັນໝູບ້ານເນາະ ບໍ່ແມ່ນໝູພັນເນາະ. ໝູພັນ ໝູພັນນ້ອຍ. ໄປ ເອົາລະ ພີ່ນ້ອງເນາະ ບຸກມາໝ່ອງສະຖານທີ່ ໝ່ອງກິນເຂົ້າກິນນ້ຳຢູ່ເຮືອນປ້າລາວ ພີ່ນ້ອງ ທາງນ້ອງມາຍ. ເຮືອນຫຼັງບັກໃຫຍ່ລາວກະ ພີ່ນ້ອງເນາະ ມາຮອບນີ້ກະໃຫ້ປຸກສ້າງຮຽບຮ້ອຍແລ້ວ. ຢູ່ບ້ານຫົວລົວ ພີ່ນ້ອງເອີຍ ຢູ່ຫົວລົວນອກເນາະ. ຍ້ອນໄປປີທີ່ແລ້ວ ຫຼືວ່າເກືອບປີເຄິ່ງເນາະ ກະມຸມຕາໜ້າພຸ້ນກະເປັນເຂດຂອງທາງນ້ອງມາ ພີ່ນ້ອງເນາະ ນ້ອງມາຂອງທາງນ້ອງປາ ນ້ອງຮອນລາຫັ້ນແຫຼະ ພີ່ນ້ອງ ທີ່ວ່າເອົາຜົວຢູ່ນີ້ກະພັດພາກຈາກກັນເນາະ. ໄດ້ລູກນ້ອຍແລ້ວອຸ້ມໜີກັນໄປຫັ້ນແຫຼະ ພີ່ນ້ອງ ກ່ອນໜ້າ ເພາະວ່າຢູ່ນຳກັນບໍ່ໄດ້ເນາະ. ແຕ່ວ່າຊຸມື້ນີ້ກໍບໍ່ໄດ້ຕິດຕາມເຂົາເຈົ້າແຫຼະ ພີ່ນ້ອງ ແຍກຍ້າຍກັນຄົນລະທິດຄົນລະທາງແຫຼະ ພີ່ນ້ອງເນາະ. ແຕ່ວ່າເຮົາເລົ່າອະດີດໃຫ້ຟັງ ເປັນບ້ານທີ່ເຮົາເຄີຍເຂົ້າມາຊ່ວຍເຫຼືອເນາະ ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີ ພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ສະບາຍດີ. ໂອ້ຍ ຮ້ອນ ພີ່ນ້ອງເອີຍ.